ສະບາຍດີທຸກຄົນເນາະ, ມື້ນີ້ກໍຊິພາທຸກຄົນໄປເຮັດກົງໃສ່ນົກຂຸມສຳລັບໄວ້ຕໍ່ເນາະ. ອຸປະກອນເຮົາມື້ນີ້ກໍມີກົງນຳມາຈາກພັດລົມເນາະ, ເປັນພັດລົມເກົ່າ ເອົາມາຫັກ ຫັກເອົາຂອບໃນມັນເນາະ ເພື່ອບໍ່ຢາກໃຫ້ມັນໃຫຍ່ເກີນເນາະ. ແລ້ວກໍມີຕາໜ່າງ ຕາໜ່າງທີ່ເຂົາໃສ່ໄວ້ເຮັດຄອກໄກ່ ຫຼື ເຮັດຊຸມໄກ່ຫຍັງນີ້ແຫຼະເນາະ ແລ້ວດ້າຍ ສ່ຳນີ້ເນາະ ອຸປະກອນເຮົານະ ບໍ່ມີຫຍັງຫຼາຍ. ດຽວໄປເບິ່ງກັນເລີຍເນາະ. ຕາໜ່າງ ມັດກໍແລ້ວແຕ່ຖະໜັດເນາະ ຂໍແຕ່ມັນຢູ່ ບໍ່ມີ ແລ້ວຜົນດີຂອງການມີກົງໃສ່ນົກຂຸມເນາະ ມັນກໍມີຜົນດີເນາະ ເພາະວ່າ ກໍແລ້ວໄປລະຂ້າງໜຶ່ງເນາະ ຍັງອີກຂ້າງເທິງເນາະ ບັດນີ້ເນາະ. ເລີ່ມຊິເປັນຮູບຮ່າງລະ ລຸ້ນກັນຕໍ່ໄປເນາະ. ກໍຖືວ່າເປັນທີ່ຮຽບຮ້ອຍແລ້ວເນາະ ມັດໂຄງສ້າງ ນີ້ ເປັນໄດ້ງາມຢູ່ບໍ່? ຖືວ່າໃຊ້ໄດ້ຢູ່ເນາະ. ອັນແລກ ຍັງຂາດແຕ່ນົກຂຸມມາໃສ່ເນາະ ຊິໄດ້ເອົາ MP3 ໄປຕໍ່ກ່ອນ. ບາດນີ້ກໍຍັງຂັ້ນຕອນເກັບລາຍລະອຽດເນາະ ມັດເຫຼັກອັນໂຕມັນຫຼຸດອອກນີ້ເນາະ. ນີ້ ເພາະວ່າບໍ່ມີຄີມຕັດມັນເນາະ ໃຊ້ມືແກະເອົາ. ດຽວຖ້າເບິ່ງຂັ້ນຕອນແລ້ວເລີຍເນາະ ເພາະວ່າຄລິບມັນຊິຍາວ. ດຽວແລ້ວເລີຍ ຊິອັບເດດໃຫ້ເບິ່ງ. ເອົາ ບາດນີ້ກໍເປັນທີ່ຮຽບຮ້ອຍແລ້ວເນາະ. ທຸກຄົນວ່າຜ່ານຢູ່ບໍ່ສ່ຳນີ້ເນາະ? ອັນທຳອິດທີ່ເຄີຍເຮັດກົງໃສ່ນົກເນາະ. ວັດສະດຸຈາກພັດລົມ ກັບຕາໜ່າງຄອກໄກ່ທີ່ເຂົາຖິ້ມແລ້ວເນາະ.